ລຸງຫຼ້າໄດ້ໄປທາງໃດ? ເຈັບຕາ. ຮະ? ເຈັບຕາ ແລ້ວໄປນອນຢູ່ເຮືອນລຸງຈ້ອຍ. ເຈັບຕາ? ຈະສ້າງວ່າຈະໄປເປັນອີ່ຫຍັງ? ຂູດອັນນີ້ ຂູດມັນເຂົ້າ. ເອົາ ເພິ່ນຂູດອີ່ຫຍັງມັນ? ຂູດ ຂູດໂຕມັນມາຕຳເຂົ້າ. ແຕ່ວ່າມັນກະຕຸກກະຕິກນະ. ແມ່ນ. ຂີ້ຝຸ່ນເຂົ້າຕາ ແລ້ວກໍໄປນອນຢູ່ທາງເຮືອນນ້ອງຈ້ອຍ ພີ່ນ້ອງເອີຍ. ມື້ນີ້ວັນຫຍັງເນາະ ມື້ນີ້? ເວົ້າ ຍິ້ມໄປເບີຍແລ້ວ ວັນເກີດນາງເພິ່ນ ພີ່ນ້ອງເອີຍ. ວັນເກີດທາງນ້ອງວີເພິ່ນ ແລ້ວບໍ່ມີອີ່ຫຍັງໃຫ້ເພິ່ນນະ ເງິນຊິຊື້ເຄ້ກກໍບໍ່ມີແລ້ວ. ຖ້າເບິ່ງໂລດ ພີ່ນ້ອງເອີຍ ມີຄົນຊິຄຽດໃຫ້ບໍ່ສົ່ງແຫຼະ ບໍ່ມີເງິນຊື້ເຄ້ກໃຫ້ເພິ່ນ. ເນາະ ພີ່ນ້ອງເນາະ ເປີດພາບມາບັດນີ້ກໍພີ້ເດີ ຢູ່ທາງເຮືອນຊານຂອງລຸງຫຼ້າ ພີ່ນ້ອງເອີຍ. ຫຼັງຈາກບໍ່ໄດ້ຖ່າຍຄລິບໄປມື້ໜຶ່ງ ພີ່ນ້ອງເອີຍເນາະ ໄປຊ່ອຍວຽກທາງເຮືອນພໍ່ເຖົ້າສຸນທອນ ຫຼືວ່າເຮືອນສາວແຕງອ່ອນ ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຢູ່ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວຊົງ ລູກເຂີຍຫຼ້າ V2 ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມເນາະ ພີ່ນ້ອງເນາະ. ຄລິບນີ້ກໍຊິມາອັບເດດເບິ່ງທາງເຮືອນຊານຂອງລຸງຫຼ້າ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນ. ຄືວ່າເຫັນກຳລັງທາສີຮອງພື້ນທາງໃນ ພີ່ນ້ອງເອີຍເນາະ. ມື້ເຊົ້ານີ້ເຫັນທາງພໍ່ບອກທາງນ້ອງວີເພິ່ນທາ ພີ່ນ້ອງເອີຍເນາະ. ທາງບ່າວຊົງເອງກໍພຸ້ນແຫຼະ ໄປລຸຍທາງເຮືອນຊານຂອງລຸງຖ້ວຍ ພີ່ນ້ອງເອີຍເນາະ. ເປັນຈັ່ງໃດກໍດຽວຊິພາພີ່ພານ້ອງເຂົ້າໄປເບິ່ງໄປຊົມທາງໃນພຸ້ນແຫຼະ ພີ່ນ້ອງເອີຍເນາະ ວ່າໄດ້ໜ້ອຍໄດ້ຫຼາຍສ່ຳໃດ ທາບໍ່ ຫຼືວ່າທາເນາະ ພີ່ນ້ອງເນາະ. ກ່ອນທີ່ຈະໄປຮັບໄປຊົມຄລິບ ກໍຢ່າລືມ ພີ່ນ້ອງເອີຍເນາະ ຝາກກົດໄລກົດແຊ ກົດຕິດຕາມໃຫ້ແດ່ເດີ ພີ່ນ້ອງເອີຍເນາະ. ທາງເຮົາກໍຫາກໍເລີກທ່ຽງ ຫຼັງຈາກປະກັນເທຄານທັບຫຼັງວົງກົບທາງເຮືອນລຸງຖ້ວຍ ພີ່ນ້ອງເອີຍເນາະ. ເທມື້ນີ້ກໍເທສີ່ຄານ ພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ຊິພາພີ່ພານ້ອງເຂົ້າໄປເບິ່ງຢູ່ທາງໃນເຮືອນຂອງລຸງຫຼ້າກ່ອນ ພີ່ນ້ອງ ຈັກເລັກຈັກໜ້ອຍເນາະ. ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນກ່ອນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງ ເຂົ້າໄປເບິ່ງໄປຊົມນຳກັນເລີຍດີກວ່າ. ເພິ່ນຖ່າຍທາງໃດເນາະ? ເພິ່ນບໍ່ໄດ້ຖ່າຍ ຄືຊິແມ່ນທາງນີ້. ພີ້ ກຳລັງທາສີຮອງພື້ນ ພີ່ນ້ອງເອີຍເນາະ. ຫາກະທາໂຊນນີ້ ມານີ້ ຫາກະໄດ້ບໍ່ຫຼາຍປານໃດ ພີ່ນ້ອງເອີຍເນາະ. ສະບາຍດີລຸງເດີ. ໂດຍ ສະບາຍດີ. ໂດຍ ໂດຍ ເປັນຈັ່ງໃດ ບໍ່ໄດ້ພັກຜ່ອນເລີຍບໍ່ດຽວນີ້? ຄືວ່າມາແຕ່ເຮືອນລຸງຖ້ວຍ ມາທາສີຕໍ່. ມາທາສີຊ່ອຍລຸງຫຼ້າເພິ່ນກັບ ພີ່ນ້ອງເອີຍ. ຄືວ່າໄປເຮັດວຽກນຳກັນຢູ່ທາງເຮືອນລຸງຖ້ວຍທອງ ເຂົ້າມາວ່າເຫັນທາສີຢູ່ຊະດອກ. ທາສີ ໄດ້ຈັກລຳແລ້ວນີ້ລຸງ? ສອງລຳນີ້ແຫຼະ. ຫາກໍໄດ້ສອງລຳ ພີ່ນ້ອງເອີຍເນາະ. ສອງລຳກໍໄດ້ຫຼາຍເຕີບແລ້ວ ງາມເຕີບແລ້ວ. ຕາມເບິ່ງນີ້ຊິໄດ້ຢູ່ປະມານສາມຫຼືສີ່ລຳພຸ້ນແຫຼະ ພີ່ນ້ອງເອີຍ ຄັນຊິໄດ້ເນາະ. ເພາະວ່າສີທາງໃນນີ້ ທາທາງໃນນີ້ກະຖັງໜຶ່ງ ສີຮອງພື້ນທາງນອກອີກກະຖັງໜຶ່ງ ພີ່ນ້ອງເອີຍ. ສະບາຍດີນ້ອງຈ້ອຍເດີ. ຮູ້ຈັກນະເບິ່ງ ແຮດຫຍັງເດ້ ລີ້ຢູ່ໃນຫ້ອງດຽວ. ທາສີທາງນີ້ກໍໄດ້ ອັນນີ້ທາສີຄືເກົ່າ. ຖ່າຍໄວ້ເດີ. ຮະ? ເປັນໄດ້ວ່າເຈັບມື ໄມ້ໜັກ ໄມ້ໜັກເລີຍຈ້ະ. ໄມ້ ເອົາໄມ້ເປັນ ເອົາທໍ່ແປັບນີ້ມາທາເຮີ້ຍ ຄືຕອນເຈົ້າ ຮະ? ເອົາທໍ່ແປັບເນາະມາທາ ມັນຈັ່ງເບົາ ຄືຕອນທາເຮືອນນ້ອງຈ້ອຍອະ. ທໍ່ແປັບໃນເຮືອນນ້ອງຈ້ອຍ ຕົວເສດມັນກໍຄືມີຢູ່. ເອົາມາສົບໃສ່ທາ ແມ່ລາວຄົບແຂ້ວໃຫ້ເຈົ້າ ຄົບແຂ້ວ ຫຍຸ້ມກົ້ນນະ ຍັງບໍ່ບອກຂ້ອຍບໍ່ ເຈົ້າບໍ່ບອກ. ຈັ່ງໃດ ມືໂພງບໍ່? ແດງ ຈັກໜ້ອຍ ຈັກໜ້ອຍ ທາບໄປເລີຍ. ໂອ້ຍ ທາຈັກລຳແນ່? ລຳທີສອງ. ກະລຳທີສອງ ພີ່ນ້ອງເອີຍ. ທາງນ້ອງວີກະຫາກະມາແຕ່ຊ່ອຍວຽກທາງເຮືອນສາວແຕງອ່ອນຄືກັນ ພີ່ນ້ອງເອີຍ. ມາພ້ອມກັນກັບບ່າວຊົງ. ມື້ວານນີ້ກະສອງມື້ແລ້ວ ບໍ່ໄດ້ພາກັນຢູ່. ມື້ຂຶ້ນເຮືອນນ້ອງຈ້ອຍນັ້ນກະໄປ ພີ່ນ້ອງເອີຍ ບໍ່ໄດ້ຢູ່ຮອດຂຶ້ນເຮືອນນຳນ້ອງເພິ່ນ. ມີແຕ່ວ່າເຮັດຢູ່ເຮັດກິນຊ່ອຍນ້ອງຈ້ອຍ ແລ້ວກະໄດ້ໄປລຸຍເຮັດຢູ່ເຮັດກິນທາງເຮືອນພໍ່ເຖົ້າສຸນທອນຕໍ່. ຫາກະມາ ພີ່ນ້ອງ ຫາກະມາມື້ນີ້ ກະມາລຸຍວຽກລຸຍງານຕໍ່ເລີຍ ທາງເຮືອນລຸງຖ້ວຍ ແລ້ວກະມາອັບເດດທາງເຮືອນຊານຂອງລຸງຫຼ້າ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນ. ຊ່ວງນີ້ກະບໍ່ໄດ້ລົງຄລິບດຸປານໃດ ພີ່ນ້ອງເອີຍເນາະ ເພາະວ່າຄົນເຮົາມັນກະບໍ່ຫຼາຍແດ່ ແລ້ວກະໜຶ່ງກະວຽກງານ ຫຼືວ່າງານແຈກງານດອງກະຫຼາຍ ພີ່ນ້ອງເອີຍ. ເຮົາກະບາງເທື່ອບາງທີໄປ ເຮົາກະບໍ່ໄດ້ຖ່າຍ ໄປທາງພຸ້ນເຮົາກະຄາວຽກຄາງານ ພີ່ນ້ອງເອີຍ ເປັນເຂີຍເພິ່ນເນາະ. ກົກເສົາຄືບໍ່ທາເລີຍ ຮະ? ທາແລ້ວແຫຼະ ກົກເສົາກະມື້ໃດເຮົາກະຍັງຊິໄດ້ທາຢູ່ແລ້ວ. ທາສີຮອງພື້ນໄດ້ມັນກະຊິສຳບາຍ. ລຸງຫຼ້າໄດ້ໄປທາງໃດ? ເຈັບຕາ. ຮະ? ເຈັບຕາ ແລ້ວໄປນອນຢູ່ເຮືອນລຸງຈ້ອຍ. ເຈັບຕາ? ຈະສ້າງວ່າຈະໄປເປັນອີ່ຫຍັງ? ຝຸ່ນ ອັນ ຝຸ່ນມັນເຂົ້າ. ເອົາ ເພິ່ນຂູດອີ່ຫຍັງມັນ? ຂູດ ຂູດໂຕມັນຕຳເຕົາ. ເອີ ແຕ່ວ່າມັນກະຕຸກກະຕິກນະ. ແມ່ນ. ຂີ້ຝຸ່ນເຂົ້າຕາ ແລ້ວກະໄປນອນຢູ່ທາງເຮືອນນ້ອງຈ້ອຍ ພີ່ນ້ອງເອີຍ. ມື້ນີ້ວັນຫຍັງເນາະມື້ນີ້? ເວົ້າ ຍິ້ມໄປເບີຍແລ້ວ ວັນເກີດນາງເພິ່ນ ພີ່ນ້ອງເອີຍ. ວັນເກີດທາງນ້ອງວີເພິ່ນ ແລ້ວບໍ່ມີອີ່ຫຍັງໃຫ້ເພິ່ນນະ ເງິນຊິຊື້ເຄ້ກກໍບໍ່ມີແລ້ວ. ຖ້າເບິ່ງໂລດ ພີ່ນ້ອງເອີຍ ມີຄົນຊິຄຽດໃຫ້ບ່າວຊົງແຫຼະ ບໍ່ມີເງິນຊື້ເຄ້ກໃຫ້ເພິ່ນ. ມີເງິນຊື້ເຄ້ກໃຫ້ເພິ່ນ ເພິ່ນຊິຄຽດໃຫ້ບໍ່ຈັກແລ້ວເນາະ ພີ່ນ້ອງເນາະ. ວັນເກີດເພິ່ນ ພີ່ນ້ອງເອີຍ ມື້ນີ້ເນາະ ທີ 16 ມີນາຄົມ 2025. ຄົບ 18 ປີເຕັມບໍລິບູນ ແມ່ນບໍ່? ແມ່ນ ພີ່ນ້ອງເອີຍເນາະ ຄົບ 18 ປີບໍລິບູນ. ເອົາເງິນໃສລະຊື້ເຄ້ກມາເປົ່າມື້ແລງຮະ? ບໍ່ມີເງິນແລ້ວເນາະ. ບໍ່ມີງານນອກ ພີ່ນ້ອງເອີຍ ບໍ່ໄດ້ເງິນໄດ້ຄຳ ເຮັດເຮືອນຊານກັບລຸງຫຼ້າ ນ້ອງລຸງຖ້ວຍກະເຮັດຊ່ອຍເພິ່ນ ພີ່ນ້ອງເອີຍ. ເຮັດຊ່ອຍທາງເຂົາລຸງເພິ່ນຊື່ໆ ບໍ່ໄດ້ເງິນໄດ້ຄຳເນາະ ມີແຕ່ວ່າເຮົາເຮັດຊ່ອຍກັນນັ້ນແຫຼະ. ອັນໃດກໍໄດ້ຊ່ອຍກັນ ມີວຽກມີງານເຮັດກະມີງານ. ແຕ່ເກົ່າໄດ້ຈັດຄູ່ປີບໍ່ເຮີ້ຍ? ແມ່ນ. ປີນີ້ລະຊິບໍ່ໄດ້ຈັດ. ທັງແມ່ເພິ່ນກໍບໍ່ມີເງິນຊິຊື້ຂອງຢູ່ຂອງກິນນະພີ່ນ້ອງເອີຍ. ຖືວ່າຊ່ວງນີ້ກໍຄືຂາດແຄນແຮງເນາະ ເລື່ອງເງິນເລື່ອງຄຳກໍໄດ້ ເພາະວ່າງານແກ້ວງານດອງມັນກໍຫຼາຍ ອີກຢ່າງງານເຮົາກໍບໍ່ຄ່ອຍມີ ເຮົາເຮັດວຽກເຮັດງານທາງເຮືອນເຈົ້າຂອງ ເຮົາກໍບໍ່ມີເງິນມີຄຳ. ກໍດີແລ້ວ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍມາທັງເຄື່ອງອຸປະກອນ ສຳລັບການເຮັດເຮືອນເຮັດຊານນີ້ກໍ ໂອ້ ຖືວ່າດີໃຈເນາະ ພີ່ນ້ອງເນາະ. ມີແຕ່ວ່າເຮົາກໍເຮັດຊ່ອຍກັນ ກໍຄືພໍ່ແມ່ພີ່ນ້ອງ FC ເຫັນນີ້ແຫຼະ ຫຍັງກໍເຮັດຊ່ອຍກັນ ເຮັດຊ່ອຍກັນໄປເລື້ອຍໆ. ໄດ້ຫຍັງກິນເຂົ້າທ່ຽງມື້ນີ້? ຍັງບໍ່ມີ. ເສ ຈ້ຳແຈ່ວປາແດກ ໃຜຊິຈັກ. ບໍ່ຂີ້ຢູ່ບໍ່ເຈົ້າ? ທາສີນີ້ບໍ່ເມົາສີບໍ່? ບໍ່ເມົາເນາະ ສີຕົວນີ້. ສີຕົວໜຶ່ງອັນໃດ ສີອີ່ຫຍັງ? ສີນ້ຳມັນເພິ່ນວ່າ ບໍ່ລອດ ບໍ່ລອດເພິ່ນວ່າ. ຫາສົ້ມໝາກມ່ວງມາກິນ ທາສີນີ້ ໂອ້ ພັກທ່ຽງກິນສົ້ມໝາກມ່ວງ ພີ່ນ້ອງ ຍາມນີ້ມ່ວງຫຼາຍ ເປີດບໍ່ໂລດ ໃຜເຄາະ ເປີດເລີຍ. ຈັກມື້ຊິແລ້ວ? ຮະ? ແມ່ນ. ແລ້ວບໍ່ສອງມື້? ຮະ? ແລ້ວ. ທາສີຮອງພື້ນບໍ່ໄດ້ ທາສີແທ້ອັນໃດສະດອກ ລວມກັນເລີຍສີ່ມື້. ທັງສີແທ້ ສີຮອງພື້ນນີ້ໃຊ້ສີ່ມື້ພຸ້ນ. ໂອ້ຍ. ທາຊ່ອຍລຸງຫຼ້າ ເວົ້າງ່າຍກໍທາທັງເພິ່ນກໍທາອ້າຍເພິ່ນຫັ້ນແຫຼະພີ່ນ້ອງເອີຍ. ບໍ່ມີລາຄົມລາຄາ ບໍ່ໄດ້ຈ້າງກັນດອກ. ມີແຕ່ວ່າທາທາງເຂົານ້ອງວີກໍມັນກໍບໍ່ໄດ້ເຮັດວຽກໜັກໄດ້ເນາະພີ່ນ້ອງເນາະ. ວຽກທາສອກທາສີນີ້ກໍດີແລ້ວພີ່ນ້ອງເອີຍ ຊ່ອຍກັນ. ຄັນຊິໃຫ້ໄປປະສົມປູນບໍ່ ຫິ້ວບອກຫິ້ວບອກບໍ່ ກໍ່ບໍ່ ກໍຄືຊິບໍ່ໄດ້ເນາະພີ່ນ້ອງເນາະ. ນີ້ແຫຼະດີແລ້ວ ດີທີ່ສຸດແຫຼະ ສຳລັບການທາສີນີ້. ເຮັດຫຍັງເປັນແດ່? ທາສີນີ້ຖືວ່າໄດ້ເນາະ. ເປັນພີ່ນ້ອງເອີຍ. ກໍ່ເດ້? ກໍ່ນີ້ບໍ່ເປັນ. ເປັນແຕ່ທາສີ ງານເບົາເນາະພີ່ນ້ອງເນາະ. ອັນນີ້ທາສອກທາສີກໍຖືວ່າໄດ້ຢູ່. ນີ້ກໍໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນນັ້ນແຫຼະເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະ ວຽກຜູ້ຍິງເພິ່ນ. ເອົາຄັກເດີ ຫຼີກໄດ້ຫຼີກເອົາເດີ ນີ້ເດີ. ຂ້ອຍໃຫ້ເຈົ້າຂູດແທ້ໆໃດ໋ ຂ້ອຍໃຫ້ເຈົ້າຂູດແທ້ໆໃດ໋. ອໍ ລະສາຂ້ອຍໄປຂູດເຮືອນນ້ອງຈ້ອຍ ໄປຂູດເຮືອນນ້ອງຈ້ອຍ. ໂອ້ຍ ສອງມື້ຄັກກັບບ່າວດຳເພິ່ນ ນັດສາມສີ່ຄົນກະຂູດເບິດບ່ວງລະສີ່ກ້ານພີ່ນ້ອງເອີຍ. ທັງຂູດບລັອກແກ້ວໂດຍສະເພາະ ຂູດດັງອີດາດີດານະ. ໂອ້ຍ ແສບຫູເຈົ້າໆ. ໄດ້ຈັກຫ້ອງແລ້ວບັດນີ້? ຍັງບໍ່ແລ້ວ. ເມື່ອຍແລ້ວຕາເບິ່ງນີ້. ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ເດີ ສຳລັບຄລິບນີ້ກະໄດ້ເນາະ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ດຽວໄປພົບພໍ້ກັນຄລິບຕໍ່ໆໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິຈົບລົງໄວ້ຢູ່ນີ້ເລີຍ ພີ່ນ້ອງເອີຍເນາະ. ກໍຊິຂໍກ່າວຄຳວ່າສະບາຍດີ ສະບາຍດີ.